ທຳງານຢູ່ທີ່ປະເທດໄທອະພີ່ນ້ອງ, ສິ່ງທີ່ເຮົາຕ້ອງຕຽມມາເນາະ ສຳລັບຄົນແບບວ່າລຸ້ນໃໝ່ທີ່ແບບບໍ່ເຄີຍເຂົ້າມາທຳງານຢູ່ທີ່ປະເທດໄທ ມາໃຊ້ຊີວິດຢູ່ປະເທດໄທນະພີ່ນ້ອງ, ສິ່ງທີ່ເຮົາຕ້ອງຕຽມມາຄືຄວາມອົດທົນພີ່ນ້ອງ. ຄວາມອົດທົນນີ້ຕຽມມາຫຼາຍໆເນາະ. ຖາມວ່າຢູ່ໄທໂຫດຮ້າຍບໍ່? ບໍ່ໄດ້ໂຫດຮ້າຍພີ່ນ້ອງ, ແຕ່ວ່າເຮົາຕ້ອງຕຽມຄວາມອົດທົນມາຫຼາຍທີ່ສຸດເນາະ. ການທີ່ເຮົາມາຫາເງິນ ຫຼືວ່າມາໃຊ້ຊີວິດໃນເມືອງໃຫຍ່ ມາຢູ່ຕ່າງຖິ່ນຕ່າງແດນ ໝູ່ຮ່ວມງານ ໂນ່ນນີ້ນັ້ນ ຫຼາຍສິ່ງຫຼາຍຢ່າງພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາຢູ່ທີ່ລຽບດ່ວນລາມອິນທາເນາະ. ມື້ນີ້ເຮົາກໍຊິມາເວົ້າເຖິງແບບວ່າຄົນລຸ້ນໃໝ່ ຄົນລາວແບບວ່າຢາກເຂົ້າມາທຳງານຢູ່ທີ່ປະເທດໄທແບບຊີ້ນະ. ສຳລັບຄົນທີ່ບໍ່ເຄີຍເຂົ້າມາພີ່ນ້ອງ, ແຕ່ສຳລັບຄົນທີ່ມີປະສົບການ ຄົນທີ່ເຄີຍເຂົ້າມາທຳງານຢູ່ແລ້ວ ແບບຊີ້ກະປັບໂຕຄ່ອນຂ້າງທີ່ຈະງ່າຍ, ແຕ່ສຳລັບຄົນທີ່ບໍ່ເຄີຍເຂົ້າມາ ກະເຂົ້າມາແລ້ວກະປັບໂຕຄ່ອນຂ້າງທີ່ຈະຍາກຢູ່ເດ້ພີ່ນ້ອງ. ເພາະວ່າເຮົາມາທຳງານເນາະ ມາຫາເງິນນະ ແນ່ນອນ ບາງທີແບບວ່າງານແບບເຮັດງານເຮັດການນີ້ຕ້ອງເຈີໝູ່ ຕ້ອງເຈີເພື່ອນຮ່ວມງານ ໂນ່ນນີ້ນັ້ນແບບຊີ້ນະ ຫຼາຍສິ່ງຫຼາຍຢ່າງພີ່ນ້ອງ. ເຮົາຕ້ອງແບບພະຍາຍາມປັບໂຕໃຫ້ໄດ້ ແລ້ວກະພະຍາຍາມແບບພົກຄວາມອົດທົນ ພົກຄວາມໃຈເຢັນມາຫຼາຍໆພີ່ນ້ອງ. ການມາໃຊ້ຊີວິດໃນເມືອງໃຫຍ່ເນາະ ມັນຍັງແບບວ່າ ມັນມີບາງຄົນແບບວ່າມາຫາເງິນຢູ່ທີ່ປະເທດໄທ ແລ້ວບໍ່ສາມາດທີ່ຈະຢູ່ໄດ້ ກໍຕ້ອງກັບເມືອບ້ານແບບຊີ້ນະ ເພາະວ່າບໍ່ມີຄວາມອົດທົນພີ່ນ້ອງ. ຄວາມອົດທົນນີ້ເປັນສິ່ງສຳຄັນ ມັນສາມາດໃຊ້ໄດ້ແບບທຸກສະຖານະການພີ່ນ້ອງ, ບໍ່ວ່າຊິເປັນແບບການທຳງານບໍ ໂນ່ນນີ້ນັ້ນບໍ ມັນສາມາດໃຊ້ໄດ້ ຖ້າເກີດວ່າເຮົາມີຄວາມອົດທົນແບບຊີ້ນະ. ແນ່ນອນແຫຼະເນາະ ໃນເມືອງໃຫຍ່ພີ່ນ້ອງ ຜູ້ຄົນມາກມາຍເນາະ ມັນບໍ່ມີແຕ່ເຮົາ ຮ້ອຍພໍ່ພັນແມ່ມາເຈີກັນເນາະ. ບໍ່ວ່າຊິແບບອີ່ຫຍັງຢູ່ໃສກໍແລ້ວແຕ່ພີ່ນ້ອງ ແບບຖ້າເຮົາບໍ່ມີຄວາມອົດທົນນະ ມັນຢູ່ຄ່ອນຂ້າງທີ່ຈະຍາກ. ຄືຢູ່ທີ່ປະເທດໄທຄືກັນ ຖ້າເກີດວ່າເຮົາບໍ່ອົດທົນ ເຮົາກໍຢູ່ບໍ່ໄດ້ພີ່ນ້ອງ. ເພາະວ່າເຮົາທຳງານນີ້ ເຮົາກໍເຈີຫຼາຍຄົນເນາະ ແລ້ວກະມັນກະບໍ່ໄດ້ມີແຕ່ຄົນລາວເຮົາ ກໍມີປະເທດອື່ນນຳແບບຊີ້ນະ. ຫຼາຍຄົນກໍຫຼາຍເປັນພີ່ນ້ອງ ເຮົາກໍເຄີຍເຈີມາ. ບາງທີເຮົາເຮັດງານນີ້ ເຮົາເຮັດຫຼາຍ ໝູ່ເພື່ອນຮ່ວມງານກໍອາດຈະຄິດວ່າເຮົານີ້ເຮັດເອົາໜ້າ ເຮົາເຮັດໜ້ອຍກໍວ່າເອົາປຽບເຂົາ. ຄືມັນແບບເຈີທຸກເຫດການນະພີ່ນ້ອງ ເຊື່ອບໍ່? ແຕ່ວ່າເຮົາອະມີປະສົບການ ເຮົາກໍສາມາດຮັບມືບ່ອນນີ້ໄດ້ເນາະ. ແຕ່ສຳລັບຄົນລຸ້ນໃໝ່ທີ່ບໍ່ເຄີຍເຂົ້າມາແບບຊີ້ ອາດຈະຮັບມືບໍ່ໄດ້ພີ່ນ້ອງ ອາດຈະທໍ້ ອາດຈະເມື່ອຍແບບຊີ້ນະ. ພໍມາເຮັດງານແລ້ວເຈີແຕ່ແບບບັນຫາແບບຊີ້ ມັນອາດຈະເມື່ອຍ ອາດຈະທໍ້ ເຮັດຫຍັງກໍບໍ່ຖືກໃຈເພື່ອນຮ່ວມງານແບບຊີ້ນະ. ຄືແບບວ່າບາງຄົນນະໄດ້ງານດີ ເຈົ້ານາຍດີ ແຕ່ວ່າໝູ່ຮ່ວມງານບໍ່ດີກໍມີພີ່ນ້ອງ. ມັນກະຄືຢ່າງເຮົາເວົ້າວ່າ ຫຼາຍບ່ອນຫຼາຍເປັນພີ່ນ້ອງ. ກະພະຍາຍາມແບບວ່າອົດທົນ ພະຍາຍາມແບບວ່າສູ້ເນາະ ບໍ່ສູ້ກໍຢູ່ບໍ່ໄດ້ພີ່ນ້ອງ. ຢູ່ບ້ານເຮົາ ກັບເມືອຢູ່ບ້ານເຮົາກະບໍ່ຮູ້ວ່າຊິເຮັດຫຍັງ ກະເມືອແຕ່ພຸ້ນແຄ່ນັ້ນ. ມັນແບບວ່າບໍ່ມີບ່ອນຫາ ຈຳເປັນຕ້ອງມາຫາຢູ່ທີ່ປະເທດໄທ. ກໍຄືຢ່າງເຮົາເວົ້າວ່າ ຖ້າມາປະເທດໄທແລ້ວກະພະຍາຍາມແບບວ່າພົກຄວາມອົດທົນມາຫຼາຍໆພີ່ນ້ອງ ມາຫາເງິນນະເນາະ ມາໃຊ້ຊີວິດໃນເມືອງໃຫຍ່ພີ່ນ້ອງ. ພົກຄວາມອົດທົນມາ ແລ້ວກະພົກຄວາມເປັນລະບຽບວິໄນມາ ແລ້ວກະຢູ່ຈັ່ງໃດເຮົາຊິຢູ່ໄດ້ໃນເມືອງໃຫຍ່ແບບຊີ້ນະ ຢູ່ຕາມກົດຕາມລະບຽບແບບຊີ້ ວ່າເຮົາຄວນຢູ່ຈັ່ງໃດ ມາອາໄສບ້ານເມືອງຄົນອື່ນຢູ່ແບບຊີ້ນະພີ່ນ້ອງ. ມັນກະຖາມວ່າມັນກະຫຼາຍຢ່າງບໍ່? ມັນກະຫຼາຍຢ່າງເດ້ ສຳລັບຄົນແບບວ່າບໍ່ເຄີຍເຂົ້າມາເນາະ. ແຕ່ສຳລັບຄົນທີ່ມີປະສົບການແລ້ວ ຄືເຮົານີ້ແບບວ່າເຄີຍເຂົ້າມາທຳງານ ມາໃຊ້ຊີວິດໃນປະເທດໄທຫຼາຍປີແບບຊີ້ ເຮົາກໍຊິຮັບມືໄດ້ທຸກສະຖານະການ ບໍ່ວ່າຊິໝູ່ຮ່ວມງານບໍ່ ຄົນບໍ່ ໂນ່ນນີ້ນັ້ນ ເຮົາກໍຊິຮູ້ແບບຊີ້ນະ. ແຕ່ສຳລັບຄົນທີ່ບໍ່ເຄີຍເຂົ້າມາ ປະສົບການຄ່ອນຂ້າງທີ່ຈະໜ້ອຍນີ້ ກະຮັບມືຍາກພີ່ນ້ອງ. ບາງຄົນເຈີແບບບັນຫາແບບຊີ້ກະ ໂອ້ ບໍ່ເອົາແລ້ວ ແບບເມືອຢູ່ບ້ານດີກວ່າ ສະບາຍແບບຊີ້ນະ. ມັນກະສະບາຍພີ່ນ້ອງ ຊີວິດແບບວ່າໄວລຸ້ນເນາະ ບໍ່ມີຄອບຄົວນີ້ມັນສະບາຍພີ່ນ້ອງ ບໍ່ຕ້ອງໄປຄິດຫຍັງມາກມາຍແບບຊີ້ນະ. ແຕ່ສຳລັບແບບວ່າຄົນທີ່ມີຄອບຄົວແລ້ວ ມັນຄ່ອນຂ້າງທີ່ຈະໃຊ້ຊີວິດຄ່ອນຂ້າງທີ່ຈະຍາກເດ້ພີ່ນ້ອງ. ການທີ່ເຮົາບໍ່ມີເງິນນະເນາະ ຢ່າລືມວ່າຍຸກສະໄໝນີ້ຍຸກເງິນນະ ບໍ່ມີເງິນມັນກະຢູ່ບໍ່ໄດ້ພີ່ນ້ອງ. ການທີ່ເຮົາຈາກບ້ານຈາກຄອບຄົວມາຕ່າງຖິ່ນຕ່າງແດນ ກະເພາະເງິນນີ້ແຫຼະ. ເງິນເປັນສິ່ງທີ່ແບບວ່າສຳຄັນທີ່ສຸດໃນປັດຈຸບັນນີ້ເນາະ. ມັນກໍເລີຍເຮັດໃຫ້ເຮົານີ້ຢູ່ບ້ານຢູ່ຫຍັງບໍ່ໄດ້ເນາະ. ກໍຄືຢ່າງເຮົາເວົ້າວ່າ ການມາໃຊ້ຊີວິດໃນເມືອງໄທ ມັນກະບໍ່ມີຫຍັງມາກມາຍດອກພີ່ນ້ອງ, ມັນກະຢູ່ສະດວກສະບາຍຫັ້ນແຫຼະພີ່ນ້ອງ. ແຕ່ຂໍແຕ່ວ່າເຮົາພົກຄວາມອົດທົນມາ ຢູ່ໃສກໍແລ້ວແຕ່ ເຮົາຕ້ອງມີຄວາມອົດທົນເນາະ. ຖ້າບໍ່ອົດທົນນີ້ມັນກະຢູ່ບໍ່ໄດ້ພີ່ນ້ອງ. ຫາເງິນນະ ກວ່າຊິໄດ້ເງິນນະ ຖ້າເຫື່ອເຮົາບໍ່ຕົກນີ້ ເຮົາບໍ່ໄດ້ເງິນເດ້ພີ່ນ້ອງ ເອົາຈິງໆເນາະ. ເພາະສະນັ້ນແຫຼະ ກໍຕ້ອງອົດທົນ ຕ້ອງສູ້ ເພາະວ່າເພື່ອອະນາຄົດຂ້າງໜ້າ ເພື່ອຕົວເອງນຳເນາະ. ກໍຄືຢ່າງເຮົາເວົ້າວ່າ ຖ້າໄວລຸ້ນເຂົ້າມາຫາເງິນຢູ່ທີ່ປະເທດໄທ ກໍພະຍາຍາມເກັບເງິນແບບວ່າໃຫ້ໄດ້ຫຼາຍທີ່ສຸດພີ່ນ້ອງ. ວັນໜຶ່ງແບບອາຍຸຫຼາຍ ຫຼືວ່າເຮົາມີຄອບຄົວ ເຮົາກໍຊິສຳບາຍ ແບບວ່າເຮົາມີເງິນເກັບຫຼາຍແບບຊີ້ຫັ້ນນະ. ຄືແບບຖ້າເກີດເຮົາເຂົ້າມາແລ້ວ ໂອ້ ເຮົາແບບໄປທ່ຽວເກັ່ງບໍ່ ຫຼົງໄຟແສງສີບໍ່ ແບບຊີ້ ມັນບໍ່ມີເງິນເກັບເດ້ພີ່ນ້ອງ. ຕ້ອງແບບວ່າຕັ້ງໃຈເກັບເງິນ ຕ້ອງຕັ້ງໃຈຫາເງິນແບບຊີ້ ມັນຈຶ່ງຈະມີເງິນເກັບເນາະ. ຢ່າລືມວ່າປັດຈຸບັນນີ້ເງິນນະສຳຄັນທີ່ສຸດເນາະ, ບໍ່ມີຫຍັງສຳຄັນເທົ່າເງິນອີກແລ້ວພີ່ນ້ອງ. ການທີ່ເຮົາຈະມີຊີວິດທີ່ດີ ການທີ່ເຮົາແບບວ່າຢາກໃຫ້ຄອບຄົວມີຢູ່ມີກິນ ກໍຕ້ອງມີເງິນນັ້ນນະ ອັນດັບແລກລະເນາະ. ເງິນເປັນສິ່ງສຳຄັນ ຄືຢ່າງເຮົາເວົ້າແຫຼະ ກໍພະຍາຍາມແບບວ່າມາສູ້ມາອົດເອົາພີ່ນ້ອງ. ຄືຢູ່ໄທອະ ຍັງມີບ່ອນຫາເງິນຫາຫຍັງເນາະ ແບບວ່າມີເງິນແບບໃຊ້ຈ່າຍບໍ່ຂາດມືເນາະ. ພໍເຮົາເມືອຢູ່ບ້ານເຮົາກະບໍ່ຮູ້ວ່າຊິຫາຢູ່ໃສນະ ເພາະວ່າບ້ານເຮົາມັນກະບໍ່ໄດ້ອຳນວຍຄວາມສະດວກກັບການຫາເງິນຫາຫຍັງເນາະ ໂດຍສະເພາະແບບຄົນທີ່ຢູ່ສອກຫຼີກຕາມຊົນນະບົດແບບຊີ້ນະ ບໍ່ໄດ້ຢູ່ໃກ້ບ່ອນທ່ອງທ່ຽວແບບສະຖານທີ່ແບບວ່າມັນຫາເງິນໄດ້ແບບຊີ້ນະ ມັນກະຫາເງິນຍາກພີ່ນ້ອງ. ເຮົາຢູ່ສອກຫຼີກ ເຮົາບໍ່ໄດ້ຢູ່ໃກ້ແບບທີ່ທ່ອງທ່ຽວ ທຳເລດີໆ ແບບຂາຍຂອງຂາຍຫຍັງຢູ່ໄດ້ເນາະ ແຕ່ວ່າເຮົາຢູ່ໄກແບບຊີ້ນະ ມັນກໍຈຳເປັນຕ້ອງແບບວ່າມາຫາເງິນຢູ່ທີ່ປະເທດໄທແຫຼະ ງ່າຍສຸດແລ້ວພີ່ນ້ອງ ສຳລັບຄົນແບບວ່າຄົນລາວຕາມຊົນນະບົດເນາະ ຄົນລຸ້ນໃໝ່ ປະມານນັ້ນແຫຼະພີ່ນ້ອງ. ກະມາໄດ້ເນາະ ກະຢ່າລືມວ່າພົກຄວາມອົດທົນມາຫຼາຍໆ ພີ່ນ້ອງ ມາໃຊ້ຊີວິດໃນເມືອງໃຫຍ່ເນາະ. ຢູ່ໃນເມືອງໃຫຍ່ກະຄືຢ່າງເຮົາເວົ້າ ມັນກະບໍ່ມີຫຍັງຫຼາຍດອກ ຂໍແຕ່ວ່າເຮົາຢູ່ໃຫ້ເປັນ ແລະກະຂໍແຕ່ເຮົາມີຄວາມອົດທົນສູ້ຢູ່ໃຫ້ໄດ້ເນາະ ກັບສິ່ງຕ່າງໆ ບໍ່ວ່າຊິງານບໍ່ ໝູ່ຮ່ວມງານບໍ່ ແບບຊີ້ນະ. ບາງຄັ້ງໂຊກຊະຕາມັນກະບໍ່ໄດ້ແບບວ່າດີກັບເຮົາຕະຫຼອດດອກພີ່ນ້ອງ ບາງທີມັນກະອາດຈະມີແດ່ໂຫດຮ້າຍ ບາງທີອາດຈະດີແດ່ ບໍ່ດີແດ່ ມັນກະເປັນທຳມະດາພີ່ນ້ອງ. ໂອ້ຍ ດອກອີ່ຫຍັງນີ້? ໂອ້ ວ່າດອກອີ່ຫຍັງເຫຼືອງໆນີ້ ງາມໆ ພີ່ນ້ອງ ເບິ່ງນີ້ເນາະ. ກະປະມານນັ້ນແຫຼະພີ່ນ້ອງ ສຳລັບຄົນຢາກມາຫາເງິນຢູ່ທີ່ປະເທດໄທກະມາໄດ້ ຢ່າລືມພົກຄວາມອົດທົນມາຫຼາຍໆເດີພີ່ນ້ອງ ມາຫາເງິນຫາທອງເນາະ. ຄລິບນີ້ເຮົາກະຊິປິດຄລິບແລ້ວ ໄວ້ພໍ້ກັນຄລິບໜ້າເນາະ. ສະບາຍດີ ສະຫວັດດີຄັບຜົມ.